ມັນກໍບໍ່ໄດ້ຢຸດ ບໍ່ໄດ້ຢຸດ. ເຂົາມີອາວຸດ ແມ່ນແລ້ວ ອາສາທົ່ວໂລກໄປ. ແລະ ໃນຕອນນີ້ເຊເລັນສກີມີອາວຸດ ຮາປູນ ປາລິນິເຊຍ ໂດຣນ ຍິງທາງໄກເປັນໄດ້ 1000 ກິໂລແມັດ 2000 ກິໂລແມັດ ຮາປູນ ລະເບີດຂະໜາດໃຫຍ່ຂະໜາດໜັກ ມິຊາຍນີ້ ຍິງໄປ ກາຍມອສກູ ຍິງໃສ່ສາງນ້ຳມັນ ຍິງໃສ່ສາງອາວຸດ ຍິງໃສ່ຄັງເສດຖະກິດ ລອງໄປແລ້ວ ຍິງໄປແລ້ວ ຍິງໃສ່ກຣາສໂນດາໄກ ນ້ຳມັນຍ່ອຍຢັບ ພີ່ນ້ອງ ນ້ຳມັນຍ່ອຍຢັບ. ສະນັ້ນ ຣັດເຊຍເກງຂາມທີ່ສຸດ ເພາະວ່າອັນໄພຕ້ານໄພອາກາດຂອງຣັດເຊຍນັ້ນໃຊ້ການບໍ່ໄດ້. ຈະຫຼວດຮາປູນໄປທຳລາຍໄດ້ເບິດ ບໍ່ສາມາດຢັບຢັ້ງໄວ້ໄດ້. ໃນຕອນນີ້ຣັດເຊຍບໍ່ມີອາວຸດຈະຍິງຢູເຄຣນປານໃດແລ້ວ. ເມືອງຫຼວງຂອງກຸງກຽບບໍ່ໄດ້ຖືກຣັດເຊຍຍິງມາຫຼາຍມື້ແລ້ວ. ເປັນຫຍັງ? ຣັດເຊຍກໍໝົດຄືກັນ ເພາະສາງອາວຸດຖືກຢູເຄຣນຈັດການ, ນ້ຳມັນຢູເຄຣນຈັດການ, ຄົນຢູເຄຣນຈັດການທະຫານຣັດເຊຍຕາຍລົງຫຼາຍໄພມາກ. ຕອນນີ້ກຳລັງຕີເຂດລູຮັນ, ບຸກເຂົ້າໄປຢູ່ຫັ້ນ, ລູຮັນດຽວນີ້ນະ, ທະຫານຢູເຄຣນບຸກເຂົ້າໄປ ປະກົບໂດເນັດ, ເຫັນບໍ່? ຕໍເຣສ ຢູເຄຣນຈັດການ ມາທາງເຄີເຊັນ ຕັດຂົວ ຍິງເຂົ້າໄປໄຄຣເມຍ ຖະຫຼົ່ມເຂົ້າໄປໄຄຣເມຍ ຮາປູນຖະຫຼົ່ມເຂົ້າໄປໄຄຣເມຍ ທະຫານຣັດເຊຍຕາຍຫຼວງຫຼາຍໄພມາກ ພີ່ນ້ອງ. ມຶງຊິເຈລະຈາກໍເຈລະຈາ ບໍ່ເຈລະຈາແກ່ໄປອີກຈັກ 3 ເດືອນເດີ ແກ່ໄປອີກຈັກ 3 ປີ ຕົກໜ້າແລ້ງ ມຶງເຈັບອີກ. ຢູເຄຣນມີໂອກາດເອົາຄືນ. ທະຫານໃນໂລກນີ້ກຳລັງຫຼັ່ງໄຫຼເຂົ້າໄປຢູເຄຣນ. ສູ້ ພີ່ນ້ອງ. ດັ່ງນັ້ນໂລກນີ້ ພວກເສລີນີ້ ເຂົາຈະບໍ່ຍອມດອກ ເຂົາຈະບໍ່ຖອຍ. ທ່ານທຣຳຢາກຖອຍກໍຖອຍ. ເຫັນບໍ່ລະ? ມື້ແລງນີ້ແຫຼະ ເຮົາຈະໄດ້ກັນຂ່າວນະ ວ່າເປັນຈັ່ງໃດກໍໄດ້ ເຮົາຈະໄດ້ຍິນຂ່າວນີ້. ແລ້ວມາຮອດນີ້ ພວກທ່ານຄິດຈັ່ງໃດ? ຂ້າພະເຈົ້າຍັງເອົາເຊເລັນສກີຢູ່ ພີ່ນ້ອງ, ແຕ່ຂ້າພະເຈົ້າຢາກຜິດຫວັງນຳພໍ່ຕູ້ທຳນີ້ແຫຼ້ວ. ຂ້າພະເຈົ້າບໍ່ຢາກເຊື່ອໃຈນະ. ບໍ່ຢາກເຊື່ອໃຈພໍ່ຕູ້ທຳກ່ຽວກັບເລື່ອງຢູເຄຣນເດ້. ດຽວນີ້ພໍ່ຕູ້ທຳໄປເຮັດສົງຄາມກັບພວກຮູຕີກັບອີຣານພຸ້ນ ເພື່ອເບ່ງບຽນປະເດັນໃຫ້ຄົນໄປເບິ່ງທາງນັ້ນພຸ້ນ ເພື່ອໃຫ້ຢູເຄຣນນີ້ຕ້ອງຫຼຸດລົງຈາກຂ່າວສານ. ພໍ່ຕູ້ທຳວາງແຜນ ຊິວາງແຜນຫຍັງ ເຮົາກໍຊິຮູ້ມື້ແລງນີ້ແຫຼະນະ, ເຮົາຈະຮູ້ມື້ແລງນີ້ແຫຼະ ຈະດີຫຼືຈະຮ້າຍ ເຮົາຈະຮູ້ຈັກ. ແຕ່ເຊເລັນສກີກໍລໍຟັງຢູ່. ສິ່ງທີ່ເຊເລັນສກີຍັບໃຫ້ແລ້ວ ຍອມໃຫ້ແລ້ວ ຍອມເຊັນສັນຍາໃຫ້ແລ້ວນະ, ພໍ່ຕູ້ທຳຈະຕອບສະໜອງແບບໃດ? ບໍ່ແຮ່ກໍໃຫ້ແລ້ວ. ດຽວນີ້ພໍ່ຕູ້ທຳກຳລັງແຫ່ໄປປະເທດໄຊເຢຮົວ ກົງໂກ ເພາະວ່າແຖວນັ້ນກຳລັງຍາດແຍ່ງກັນທີ່ສຸດເລື່ອງແຮ່ລາດ ແຮ່ເອີດແຣນີ້ນະ, ເລື່ອງແຮ່ຫາຍາກນີ້ນະ, ເລື່ອງເມໂຕຣານີ້ນະ. ທຳທັງໄປທາງນັ້ນແດ່ ໄປທາງນີ້ແດ່ ແລ່ນນຳແຮ່ ເພື່ອຈະແຂ່ງຂັນກັບຈີນ. ລາວແດງນີ້ເອົາແຮ່ໄປໃຫ້ຈີນເບິດ, ຂົນໄປທັງເວັນທັງຄືນ. ແຕ່ຄົນລາວກິນຫຍັງ? ກິນຂີ້ຝຸ່ນ, ກິນຄວາມເປື້ອນເປິ, ກິນອາຍພິດເຄມີ. ແຮ່ເອົາໃຫ້ເຂົາເບິດ, ເອົາໃຫ້ເຂົາເບິດແຮ່ນັ້ນ. ນີ້ພີ່ນ້ອງ, ເຮົາເຫັນແລ້ວບໍ່ຄວາມຈິງ? ເຫັນແລ້ວບໍ່ຄວາມຈິງຫັ້ນນະ? ແລະຂ້າພະເຈົ້າຢາກບອກບັກລາວແດງ, ບັກຜູ້ກູດຈອນແຕດຫັ້ນນະ, ບັກຜູ້ກູດຈອນແຕດກໍບໍ່ແມ່ນບັກໃດ, ຂ້າພະເຈົ້າເອົາໜ້າມັນລົງໄປແລ້ວ. ຫົວໜ້າຜູ້ກູດຈອນແຕດມັນເປັນທະຫານ, ມັນເປັນທະຫານສອງສາມຄົນຫັ້ນ, ມັນທະຫານຜີບ້າຂີ້ຂ້າແກວແດງຫັ້ນນະ, ຮ້ອງມັນຜູ້ກູດຈອນແຕດ. ເອົາລົງແລ້ວ, ເອົາໜ້າມັນລົງແລ້ວ, ບັກຜູ້ກູດຈອນແຕດຫັ້ນນະ. ລູກຫຼານລາວຜູ້ໃດເບື່ອໜ່າຍພວກນີ້ນະ, ຂໍໃຫ້ຟ້າຜ່າ, ໃຫ້ໄຟໄໝ້ສາງນ້ຳມັນມັນ, ໃຫ້ໄຟໄໝ້ສາງອາວຸດມັນ, ໃຫ້ໄຟໄໝ້ສາງອາຫານມັນເດີ, ຟ້າຜ່າເດີ. ສາທຸ, ຟ້າຜ່າເດີ. ຂໍໃຫ້ຟ້າຜ່າແລະເປັນໄຟໄໝ້ສາງອາວຸດມັນເດີ. ເທວະດາຊ່ອຍຂ້ານ້ອຍແດ່. ຂ້ານ້ອຍບໍ່ມີອາວຸດ ໃຫ້ຟ້າຜ່າເດີ ໃຫ້ເກີດໄຟເດີ ເກີດເພີງ ເກີດອັກຄີໄພ ສາທຸເທວະດາເດີ ໄໝ້ສາງອາວຸດມັນ ໄໝ້ສາງນ້ຳມັນມັນ ໄໝ້ລົດມັນ ໄໝ້ເຄື່ອງນຸ່ງມັນ ໄໝ້ອາຫານກິນມັນ ຈຸບ ລົງໂທດມັນໃຫ້ແດ່ ຍາມຟ້າຍາມຝົນກໍຊິບໍ່ມີບໍ່ຟ້າຜ່າ ຄົນລາວເອີຍ ໄປນົບໄຫວ້ຊ່ອຍຂ້າພະເຈົ້າແດ່ເດີ ໃຫ້ຟ້າຜ່າມັນ ໃຫ້ໄຟໄໝ້ສາງອາວຸດສາງອາຫານມັນເດີ ເດ້ ອັນນັ້ນແຫຼະສຳຄັນນະ ສາງອາວຸດສາງອາຫານມັນຟ້າຜ່າແລ້ວໄໝ້ໝົດ ບໍ່ເຫຼືອຫຍັງ ມັນບໍ່ມີອາຫານການກິນ ມັນບໍ່ມີເຄື່ອງນຸ່ງ ມັນບໍ່ມີລົດຂີ່ ມັນບໍ່ມີອາວຸດຍິງ ມັນກໍຍອມຈຳນົນ. ນີ້ແຫຼະເລື່ອງຂອງມັນ. ເວລານີ້ຄົນລາວຕ້ອງເປັນໜຶ່ງດຽວ ໃນປະເທດຕ້ອງລໍໂອກາດ. ຟ້າຜ່າທຸກມື້ຫວາ ໄຟໄໝ້ທຸກມື້ຫວາ ຢ່າໄປໄໝ້ຂອງປະຊາຊົນໃດ໋ ເທວະດາກໍໄດ້. ເຫັນໃຈປະຊາຊົນແດ່ ຢ່າໄປໄໝ້ເຂົາ ຄົນບໍ່ຈັກທີບຈັກແດນຫັ້ນນະ. ເປັນຫຍັງບໍ່ໄປໄໝ້ພວກຜີມານຊາຕານພຸ້ນ? ໄປໄໝ້ຫຍັງປະຊາຊົນ? ອັນເທວະດາກໍໄດ້ ຟ້າຜ່າກໍຜ່າລົງແມ່ນບ່ອນນີ້ໂດ ຜ່າໃສ່ກະດານຫົວບັກສອນໄຊກັບບັກຄຳໄຕພຸ້ນ ບໍ່ຕ້ອງຜ່າໃສ່ຫົວປະຊາຊົນດອກ ປ່ຽງລົງມາໂລດ. ມັນຕ້ອງເປັນຈັ່ງຊັ້ນຕົວະ. ເຂົ້າໃຈບໍ່ເຂົ້າໃຈກໍຢ່າ ແຕ່ຂ້າພະເຈົ້ານ້ອຍໃຈທ່ານສະຕີເວັນ. ໃນເມື່ອນ້ອຍໃຈກໍແປວ່ານ້ອຍໃຈ. ຄັນໃນເມື່ອບໍ່ທັນເຫັນຜົນອອກມາກໍຕ້ອງນ້ອຍໃຈ. ຄົນເຮົາມີຄວາມຮູ້ສຶກ ເວົ້າຕາມຄວາມຮູ້ສຶກ. ຂ້າພະເຈົ້າຍ້ອງທຳມາຫຼາຍແລ້ວ ຫາສຽງຊ່ອຍທຳກັບປານນັ້ນຈົນຄໍຊິແຕກ. ແຕ່ໃນເມື່ອທ່ານທຳຍັງບໍ່ໄດ້ຜົນ ຂ້າພະເຈົ້າກໍຕ້ອງນ້ອຍໃຈ ເປັນເລື່ອງທຳມະດາ ເປັນຄວາມຮູ້ສຶກຂອງຂ້າພະເຈົ້າເດີ. ບໍ່ແມ່ນວ່າຂ້າພະເຈົ້າຊິເລຍຕະຫຼອດໃດ໋. ຄວາມເວົ້າຂອງເຈດີແວນເປັນຕາໜ່າຍ ຂ້າພະເຈົ້າກໍເປັນຕາໜ່າຍ. ຂ້າພະເຈົ້າບໍ່ມັກເຈດີແວນແລ້ວດຽວນີ້ນະ. ແຕ່ກ່ອນມັກ ດຽວນີ້ບໍ່ມັກ. ໝົດເທົ່ານັ້ນ. ເຮັດບໍ່ຖືກກໍບໍ່ມັກໂລດ. ມັນເປັນແນວນັ້ນເດ້. ຄັນໄປເລຍບັກໂປຕີນແຮງບໍ່ມັກ, ຄັນໄປອ່ອນຂ້ອຍບັກໂປຕີນແຮງບໍ່ມັກຕໍ່ໄປນະ. ມັນເປັນແນວນັ້ນ. ຊິມາຈັດການການາດາ ຂ້ອຍແຮງບໍ່ມັກ. ໃຫ້ເຈົ້າເຂົ້າໃຈໄວ້ ຂ້ອຍເປັນມິດເຈົ້າ ແລະ ເຈົ້າຊິມາຈັດການຂ້ອຍນີ້. ແມ້ແຕ່ເຈົ້າເປັນໝູ່ຂ້ອຍ ເຈົ້າຊິວ່າເຈົ້າມີການເມືອງ ເຈົ້າມາເຮັດກັບຂ້ອຍ ຂ້ອຍກໍບໍ່ເອົາໃດ໋. ເປັນສ່ຽວກັນ ຂ້ອຍກໍບໍ່ໃຫ້ເຈົ້າຂຶ້ນເຮືອນໃດ໋ ບໍ່ໃຫ້ເຈົ້າກິນເຂົ້າໃດ໋ ຕໍ່ໄປໃດ໋. ຕອນນີ້ຂ້ອຍຍັງໂອເຄຢູ່. ສົງໄສເທວະດາບອດບໍ? ມັນໄໝ້ສະພາເທື່ອໜຶ່ງແລ້ວເນາະ. ນັ້ນແຫຼະ ຟ້າຝົນກໍໄປຕົກໃສ່ແດ່. ເກີດເປັນໄຟໄໝ້ ເກີດເປັນຟ້າຜ່າຂຶ້ນມາໃສ່ກະບານຫົວບັກທອງລຸນແດ່ ຕອນມານອນນຳເມຍນ້ອຍມັນຫັ້ນ. ເອົາຕອນນັ້ນແຫຼະ ຫຼືວ່າຜ່າຕອນປົງສົບບັກຄຳໄຕນີ້ກໍໄດ້ ຕອນມັນຊິຕາຍນີ້ ຫຼືຕອນມັນຕາຍຍາກໆນີ້ນະ. ເອົາ ກໍຍັງໃຫ້ໂອກາດພໍ່ຕູ້ທຳຢູ່ເດ ໃຫ້ພໍ່ຕູ້ທຳໄປຖຽງອີຕາໂປຕີນນີ້ນະ ແລ້ວຊິເປັນຈັ່ງໃດ? ມັນຊິເປັນຈັ່ງໃດ? ກໍເບິ່ງຢູ່ດຽວນີ້ນະ ຖ້າເບິ່ງຜົນງານແຫຼະ ເຮັດບໍ່ໄດ້ເດ້ເນາະ. ເອົາ ຈັ່ງຊັ້ນແຫຼະ ຂ້າພະເຈົ້າບໍ່ໄດ້ໄປຍ້ອງໄບເດັນເດີ ແຕ່ຂ້າພະເຈົ້ານີ້ເສຍໃຈ ພໍ່ຕູ້ທຳເຮັດແບບນີ້ຊື່ໆ. ພໍ່ຕູ້ທຳຄິດວ່າຊິເຂັ້ມແຂງແບບໜຶ່ງ ກັບກາຍມາອ່ອນຂ້ອຍບັກໂປຕີນ ຂ້າພະເຈົ້າກໍເສຍໃຈທຳມະດາ ເປັນເລື່ອງທຳມະດາເດ້. ແຕ່ຊິມາຍຶດດິນແດນການາດາ ຂ້າພະເຈົ້າແຮງບໍ່ໄດ້ແຫຼະເນາະ ແຮງບໍ່ໄດ້ແຫຼະ ອັນນັ້ນຄົນລະເລື່ອງແຫຼະ ອັນນັ້ນ. ເບິ່ງຜົນງານໄປນານໆບໍ່ນ້ອງ? ກໍຊິເບິ່ງໄປ ບໍ່ເກີນ 6 ເດືອນນະ ຮູ້ຈັກດອກເນາະ. ເອົາຈັ່ງຊີ້ແຫຼະພີ່ນ້ອງ ເລື່ອງຂອງມັນເປັນຈັ່ງຊີ້. ສະບາຍດີ ວັນທິງທູໂນ. ດັ່ງນັ້ນ ເລື່ອງບັກຜູ້ກູດຈອນແຕດຫັ້ນນະ ມັນວ່າພວກເຮົາເຫົ່າຫັ້ນນະ ໃຫ້ມັນໄປບອກແມ່ມຶງເດີ ໄປບອກໂຄດພໍ່ໂຄດແມ່ຫວຽດມຶງເດີ ບັກຈູມແຕດຜູ້ເລັກ. ໃຫ້ໄປບອກພໍ່ແມ່ມຶງເດີ ໄປບອກໂຄດພໍ່ໂຄດແມ່ມຶງນະ ໂຄດພໍ່ໂຄດແມ່ແກ້ວມຶງນັ້ນ ໄປບອກເດີ. ມຶງເປັນທາດແກ້ວມາຈັກປີແລ້ວ? ຜູ້ໃດກໍເຫັນແລ້ວ ບັກຜູ້ກູດຈອມເຫຼັກຫັ້ນນະ ຂ້າພະເຈົ້າເອົາໜ້າມັນລົງແລ້ວເດີ ຂ້ອຍຝາຫົວມັນເດີ ບອກເທົ່ານັ້ນແຫຼະ. ນົບເທວະດາຟ້າຝາຫົວບັກຜູ້ກູດຈອມເຫຼັກ ພີ່ນ້ອງ. ມື້ນີ້ກໍຊິມີເທົ່ານີ້ລະພີ່ນ້ອງ ອຳລາພາຈາກພີ່ນ້ອງເທົ່ານີ້ເນາະ. ພົບກັນມື້ອື່ນເດີ. ລາຕີສະຫວັດ ນອນຫຼັບຝັນດີ ໂຊກດີ ຢູ່ດີມີແຮງເບິດທຸກຄົນ. ບາຍບາຍ Good night Bonne nuit. ຜູ້ກູດໝົດແລ້ວບໍ? ເອົ້າ ຜູ້ກູດກໍໝົດແລ້ວບໍ? ມັນຈົນບໍ່ມີແລ້ວ ແປນໂຕດບໍ? ເປັນຜູ້ຫ້ອຍໂລນບໍ? ບາຍເບິດທຸກຄົນເດີ ລາຕີສະຫວັດ Good night.